ສະບາຍດີ ສະຫວັດດີເດີ FC ເບິດທຸກຄົນເນາະ. ເອົາ ມື້ນີ້ມາພົບມາພໍ້ກັບສາວສີອີກແລ້ວເນາະທຸກຄົນ. ມື້ນີ້ກໍຈະມາແຈ້ງຂ່າວ ຂ່າວ ຫຼືວ່າຂ່າວຮ້າຍນີ້ກໍແມ່ນເນາະທຸກຄົນ ທີ່ຫຼາຍໆຄົນ ຫຼືວ່າອາດຈະເມັ້ນມາທີ່ບອກວ່າສາວສີເປັນຄົນຍິງແລະຂີ້ຄຸຍເນາະ ແບບວ່າບໍ່ຕອບຈັ່ງຊັ້ນຈັ່ງຊີ້ FC ຈັ່ງຊີ້ນະ. ທຸກຄົນ ຢາກຈະບອກວ່າຕອນນີ້ສາວສີຫາປະຄອງຊ່ອງແຕ່ລະຊ່ອງເນາະທຸກຄົນ ທີ່ເຮັດໃນໂລກອອນລາຍເນາະ ບໍ່ວ່າຈະເປັນເຟສບຸກ ຫຼືວ່າຢູທູບເອງກໍຕາມ. ເປັນຫຍັງຄືບໍ່ຕອບ? ອັນນີ້ສາວສີກະບໍ່ຮູ້ວ່າຊ່ອງອື່ນເປັນຄືກັນບໍ່ເນາະທຸກຄົນ. ກະຄືເວົ້າເລື່ອງເຟສບຸກກ່ອນເນາະ ມັນກະຖືກຈຳກັດແລ້ວທຸກຄົນ ຖືກຈຳກັດທີ່ແບບວ່າອາດຈະສົ່ງຂໍ້ຄວາມ ໂທກໍຍັງບໍ່ໄດ້ ແບບວ່າມັນບໍ່ຮູ້ ມັນເກີດອີ່ຫຍັງຂຶ້ນ ມັນຜິດກົດຊຸມຊົນແຫຼະ ມັນກະເຮັດໃຫ້ເປັນແບບນັ້ນເນາະ. ຜິດກົດກະກົດຂອງເພິ່ນແຫຼະ ບໍ່ຮູ້ ເພາະວ່າສາວສີກໍລົງຄລິບຫຼາຍໆຄລິບ ບໍ່ຮູ້ວ່າອັນໃດແດ່ມັນຜິດໄປແດ່ເນາະ. ຍິ່ງແບບຄົນສົ່ງມາໃນຂໍ້ຄວາມເນາະທຸກຄົນ ແບບວ່າເປັນຄລິບລັບ ພາບລັບ ແບບອາດຈະເປັນໂປ້ເປືອຍອີ່ຫຍັງບໍ່ເນາະ ແຕ່ວ່າບໍ່ໄດ້ເຂົ້າໄປອ່ານ ແຕ່ AI ເນາະ ເພິ່ນໃຊ້ AI ຕວດ ແລ້ວບາດນີ້ມັນກໍຕວດເຈີເນາະ. ເຮົາກໍໄປບັງຄັບບໍ່ໄດ້ວ່າບໍ່ຕ້ອງສົ່ງມາເດີ ອັນນີ້ ຄັນແບບນີ້ສົ່ງມາຄືວ່າບໍ່ຮັບຂໍ້ຄວາມ ມັນກໍເຮັດບໍ່ໄດ້ໄງທຸກຄົນ ມັນບັງຄັບບໍ່ໄດ້ເນາະ ມັນກໍເລີຍແບບນັ້ນ. ອັນນີ້ທາງເຟສບຸກເນາະ ແລະອີກຢ່າງໜຶ່ງກໍເປັນເວລາແບບທຳງານແດ່ເນາະທຸກຄົນ. ຕອນນີ້ສາວສີກໍມາທຳງານຢູ່ທີ່ປະເທດໄທ ມັນກໍບໍ່ມີເວລາປານໃດເນາະ. ຄັນວ່າແບບ ຄັນຊິວ່າເວລາແບບພັກແດ່ ເຮົາກໍຢາກພັກຜ່ອນນະ. ຄັນຊິມານັ່ງໃສ່ໂທລະສັບມັນແຮ່ງເມື່ອຍເດ້ທຸກຄົນ ເຮັດງານເນາະ ທຸກຄົນກໍອາດຈະເຂົ້າໃຈເນາະ. ກໍດົນໆສາວສີກໍມາຕອບເທື່ອໜຶ່ງ ກໍຢ່າວ່າກັນເນາະ ຂໍໂທດຂໍອະໄພເນາະທຸກຄົນເນາະ. ກໍຝາກເປັນກຳລັງໃຈໃຫ້ສາວສີຄືເກົ່າເດີເນາະ. ແລະກະອັນທາງຢູທູບກະ ມັນເປັນຄ້າຍໆຄືຫຼາຍໆຊ່ອງເນາະທຸກຄົນ ເພາະວ່າຍອດທີ່ເຄີຍຂຽວມັນກະຫາຍໄປ ຍອດອັນຫຼຽນເນາະ ທີ່ເຂົາເຈົ້າເວົ້າຫັ້ນນະ. ຢ່າງເຊັ່ນຊ່ອງໃຫຍ່ຫຍັງກະໂດນໄປເນາະ ຄືຄົນໃນໝູ່ບ້ານດຽວກັນກະຄືອັນ ເຂົາອັນຢູທູບເບີສາຍບຸນເນາະ ກະໂດນປິດໄປຫຼາຍຊ່ອງເນາະ. ແຕ່ກະບໍ່ຮູ້ວ່າມັນຜິດກົດອີ່ຫຍັງແດ່ ຫຼືບໍ່ກະອັນສະແກມເມີອີ່ຫຍັງຂອງເຂົາແຫຼະທຸກຄົນເນາະ. ແຕ່ກະອັນນັ້ນ ແຕ່ວ່າເຂົ້າມາອັນ ຢ່າງເຊັ່ນໃນເຟສບຸກນີ້ ຕອບຫຼາຍກໍບໍ່ໄດ້ເລີຍທຸກຄົນ ຕອບຫຼາຍນີ້ເຂົາກໍຫາວ່າເຮົານີ້ແບບເປັນອັນ ເປັນສະແປມ ຕິດສະແປມອີ່ຫຍັງສັກຢ່າງໜຶ່ງເນາະ ສາວສີກໍບໍ່ເຂົ້າໃຈດອກ. ແຕ່ວ່າຕອບຫຼາຍກໍບໍ່ໄດ້ ສົ່ງຂໍ້ຄວາມແບບຕອບຫຼາຍນີ້ກະບໍ່ໄດ້ອີກເນາະ. ນັ້ນແຫຼະທຸກຄົນ ມັນກະຍາກໄປເບິດເນາະ ມັນບໍ່ຄືເຟສບຸກທຳມະດາເດ້ທຸກຄົນ. ເຟສບຸກທີ່ບໍ່ໄດ້ສ້າງລາຍໄດ້ ບໍ່ໄດ້ເປີດອັນການສ້າງລາຍໄດ້ ເຮົາຢາກເຮັດຫຍັງກະເຮັດເນາະ ແບບໂທເບິດມື້ເບິດຄືນ ຕອບເບິດມື້ເບິດຄືນກະໄດ້. ແຕ່ວ່າໃນການສ້າງລາຍໄດ້ນີ້ ເຮົາຊິເຮັດຕອບ ຕອບ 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 ແບບເຮັດຊ້ຳໆອັນເກົ່ານີ້ ມັນບໍ່ໄດ້ເນາະທຸກຄົນ. ກະເປັນແບບນັ້ນແຫຼະ ໃນການທີ່ນັ້ນ ບາງຄົນກະອາດຈະບໍ່ເຂົ້າໃຈໃນລະບົບນີ້ເນາະ ຫາວ່າອັນສາວສີຫາຍິງ ແລ້ວກະຂີ້ຄຸຍແບບບໍ່ຕອບຫັ້ນນະທຸກຄົນ. ໂອ້ ກໍສຸດແຕ່ສາວສີຢາກຕອບເນາະ ຄັນມີເວລາກະຢາກຕອບ ຄັນມັນຕອບໄດ້ກະແຮ່ງຢາກຕອບເນາະທຸກຄົນ. ເປັນຫຍັງຊິບໍ່ຕອບ? ບາງຄົນກະສົ່ງກຳລັງໃຈໃຫ້ ສາວສີກະຢາກຕອບ. ຢ່າງເຊັ່ນແບບໃນຢູທູບນີ້ກະສາວສີກະຕອບແດ່ບໍ່ຕອບແດ່ ແຕ່ວ່າສາວສີກະອ່ານເຫັນເບິດທຸກໆຄອມເມັນທຸກຄົນ. ຄົນໃດທີ່ເມັ້ນມາແບບວ່າສາວສີບໍ່ຕອບ ສາວສີກະເຫັນເບິດຫັ້ນແຫຼະ. ແຕ່ວ່າບາງເທື່ອເຮົາກໍຈະໄປຕອບເບິດກະບໍ່ໄດ້ ຕອບດຸມັນກະບໍ່ໄດ້ອີກເນາະ. ຈັກມັນເປັນກົດເກນອີ່ຫຍັງຂອງເຂົາ ສາວສີກະອັນງົງຄືກັນເນາະ. ນັ້ນແຫຼະ ມັນກະບໍ່ໄດ້ແບບເປັນຄົນຍິງຫຼືອີ່ຫຍັງດອກທຸກຄົນ ກະຢາກຕອບ ແຕ່ວ່າສາວສີກະມາແຈ້ງໃນຄລິບນີ້ເລີຍວ່າເຫັນເບິດທຸກຄອມເມັນເນາະທຸກຄົນເນາະ. ແຕ່ມັນກໍອາດຈະຕອບເບິດບໍ່ໄດ້ຄືເວົ້າຫັ້ນແຫຼະ. ແລ້ວກະອີກຢ່າງໜຶ່ງກະມາ ເຮົາມາທຳງານແລ້ວເນາະ ເຮົາກະແບບທຳງານແດ່ເນາະ ຫຼັກໆແດ່ກະທຳງານແດ່ທຸກຄົນ ມັນກະບໍ່ໄດ້ມີອັນເວລາຈະເຂົ້າມາຕອບເນາະ. ບາງເທື່ອຕອບກະຕອບຫຼາຍກະບໍ່ໄດ້ອີກ ແບບນີ້ຫັ້ນນະທຸກຄົນ. ສາວສີກະອັນ ບໍ່ໄດ້ເປັນຄົນຂີ້ຄຸຍຂະໜາດນັ້ນດອກເນາະ. ນັ້ນແຫຼະ ມັນກະໂດນແບບນັ້ນເນາະ ໃນການທີ່ອັນນີ້ຫັ້ນນະ. ແຕ່ວ່າປັດຈຸບັນນີ້ສາວສີກະພະຍາຍາມປະຄອງຊ່ອງໃຫ້ມັນຢູ່ໄດ້ເນາະ ເພາະວ່າຫຼາຍຊ່ອງກໍປິວໄປຫຼາຍຊ່ອງ ຖືກປິດໄປຫຼາຍຊ່ອງແລ້ວທຸກຄົນ. ຄັນວ່າສາວສີຕອບຊ້ຳໆ ດຸໆນັ້ນນະ ມັນປິດໄປແຮ່ງບໍ່ເຫັນສາວສີເລີຍເນາະ ແບບນັ້ນແຮ່ງບໍ່ເຫັນໜ້າກັນເລີຍຫັ້ນນະທຸກຄົນເນາະ. FC ກະ ແຕ່ສາວສີກໍຈະບໍ່ເຫັນຄອມເມັນເລີຍ ເພາະວ່າສາວສີກໍບໍ່ໄດ້ລົງຄລິບເນາະ ອັນຈັ່ງຊັ້ນຫັ້ນນະ. ແຖມຈະ ໃນການທີ່ຈະໄປເປີດອີກຊ່ອງໃໝ່ ຫຼື ອັນນັ້ນນີ້ ມັນກະຕ້ອງໃຊ້ໂທລະສັບເຄື່ອງໃໝ່ ອີເມວເຄື່ອງໃໝ່ເລີຍທຸກຄົນ. ສາວສີກະອັນນັ້ນເນາະ ມັນປ່ຽນໄປ ແຕ່ວ່າເຮົາກະ ເຄື່ອງມືເຮົາມັນກະ ມັນຄືຕອນນີ້ສາວສີຫຼິ້ນຫຼາຍໆຢ່າງໃນໂທລະສັບເຄື່ອງດຽວເນາະທຸກຄົນ. ໂທລະສັບກໍໃຊ້ມາ 3 ປີ 4 ປີ ຕັ້ງແຕ່ທຳງານຢູ່ຮ້ານອາຫານບ້ານສຸກສະຫວັນເນາະ. ຢູ່ຮ້ານອາຫານ ຊື້ໄວ້ຕັ້ງແຕ່ມີເງິນພຸ້ນແຫຼະເນາະທຸກຄົນ. ກັບບ້ານໄປນັ້ນນະ ມັນຕົກ ມັນອີ່ຫຍັງ ແບບມັນ ເວລາຖ່າຍຄລິບມັນສັ່ນໆຫັ້ນນະ. ນັ້ນແຫຼະ ມັນກໍຕ້ອງນິ່ງກ່ອນເນາະ. ຢູ່ບ້ານແຮ່ງບໍ່ມີເງິນເລີຍທຸກຄົນ. ຄັນແບບໂທລະສັບພັງໄປກໍແຮ່ງບໍ່ມີເລີຍຢູ່ບ້ານນະ. ຫາມາກໍພໍໄດ້ແຕ່ກິນເນາະ. ນັ້ນແຫຼະ ກະທາງນີ້ເຮົາກໍຫາຢູ່ ແຕ່ວ່າມັນກໍບໍ່ໄດ້ໃຫຍ່ປານໃດເນາະທຸກຄົນ. ລາຍໄດ້ມັນກໍບໍ່ໄດ້ຫຼາຍຄືເຂົາເຈົ້າດອກ. ວ່າເປັນຫຍັງ ເຫັນເຂົາເຈົ້າໄດ້ຫຼາຍແລ້ວ ສາວສີຄົງຈະໄດ້ຫຼາຍເນາະ ມີຜູ້ຕິດຕາມຫຍັງຊີ້ນະທຸກຄົນ. ນັ້ນແຫຼະ ມັນເປັນຊ່ອງນ້ອຍໆເນາະ ຂອງສາວສີຫັ້ນນະ ແລະຄົນຮັບຊົມມັນກະບໍ່ຄ່ອຍຫຼາຍ ເພາະວ່າເຮົາກະບໍ່ໄດ້ໄປສ້າງຜົນງານພາ FC ໄປເບິ່ງ ເພາະວ່າໃນການທີ່ຈະໃຫ້ຄລິບມັນຂຶ້ນຟີດ ແລ້ວກະດັງແດ່ນີ້ ສ່ວນຫຼາຍຈະເປັນເລື່ອງດຣາມາ ການຊ່ວຍເຫຼືອຄົນ ການຊ່ວຍເຫຼືອສັງຄົມ ເປັນປະໂຫຍດໃນສັງຄົມຈັ່ງຊີ້ນະທຸກຄົນເນາະ. ແລ້ວກະແບບສາຍກິນບໍ່ ເຂົາເຈົ້າມັກເບິ່ງ ສາຍຕະຫຼົກກໍຄືຕະຫຼົກໄປເລີຍເນາະ. ສາຍຂອງສາວສີແບບບ້ານໆ ປະໂຫຍກບອກເລົ່າຈັ່ງຊີ້ນະ ຫຼາຍຄົນບໍ່ມັກກະເລື່ອນຜ່ານຈັ່ງຊີ້ນະທຸກຄົນເນາະ. ກະອັນນີ້ກໍເຂົ້າໃຈເນາະທຸກຄົນ ໃຜບໍ່ມັກກໍເລື່ອນຜ່ານກໍຖືກແລ້ວເນາະ. ແຕ່ກະຂໍຂອບບຸນຂອບຄຸນເນາະ ສຳລັບຄົນທີ່ຍັງແບບຕິດຕາມ ເປັນກຳລັງໃຈໃຫ້ສາວສີຢູ່ເນາະ. ແຕ່ວ່າກໍຢາກມາບອກວ່າບໍ່ໄດ້ຍິງເນາະທຸກຄົນເນາະ. ດຽວມັນໃຫ້ຕອບໄດ້ເບິດ ສາວສີກໍຈະມາຕອບເນາະທຸກຄົນ. ແຕ່ວ່າຢາກບອກວ່າເຫັນທຸກເມັ້ນເດີທຸກຄົນ ທີ່ແບບຄົນໃດທີ່ມາສົ່ງກຳລັງໃຈໃຫ້ເນາະ. ກະສ່ຳນັ້ນແຫຼະນີ້ ເວົ້າໄປເວົ້າມາກໍເຖິງເວລາຈະຕຽມຕົວໄປເຂົ້າງານແລ້ວທຸກຄົນ ເພາະວ່າກໍເປີດ 4 ໂມງເນາະທຸກຄົນ ປິດ 4 ທຸ່ມເຄິ່ງເນາະ. ກາງເວັນແບບນີ້ເຮົາກະຕຽມໄປເປີດຮ້ານ ແລ້ວກະມານັ່ງພັກຜ່ອນໜ້ອຍໜຶ່ງ ແລ້ວກະ 4 ໂມງກໍໄປເປີດຮ້ານບັດນີ້ເນາະທຸກຄົນເນາະ. ສຳລັບຄລິບນີ້ກໍຝາກເປັນກຳລັງໃຈຄືເກົ່າເດີທຸກຄົນ ຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີເນາະ. ບາຍບາຍ ສະບາຍດີ.